ຊຸມເຈົ້າຄິດເຫັນແນວໃດ ທີ່ພໍ່ຄົນໜຶ່ງບອກໃຫ້ລູກສາວຕົວເອງ ທັງໆທີ່ລູກສາວຕົວເອງມີຜົວຢູ່ແລ້ວ ກັບເມືອບ້ານໄປເອົາຜົວຈີນ ເພາະວ່າອີກຄົນຂ້າງເຮືອນເອົາຜົວຈີນ ແລ້ວໄລ່ລົດໃຫຍ່ຂີ່ນະ ກໍເລີຍບອກໃຫ້ລູກກັບໄປເອົາຜົວຈີນຄືເຂົານະ. ເຮົາມາຟັງເນາະ ສາວບີເວົ້າກັນເນາະ ເພິ່ນວ່າ ລາວວ່າ ພໍ່ນະ ສັ່ງໃຫ້ລູກກັບບ້ານເນາະ ເພາະທັງທີ່ວ່າລູກກໍມີຜົວຢູ່ແລ້ວນະ ມີສາມີຢູ່ແລ້ວເນາະ ໃຫ້ລູກນັ້ນກັບບ້ານໄປເອົາຜົວຈີນວ່າ ເພາະວ່າຄົນຂ້າງບ້ານນັ້ນນະ ໃກ້ເຮືອນນະ ເຮືອນໃກ້ກັນນັ້ນນະ ເອົາຜົວຈີນໃຫ້ມີລົດຂີ່ ມີເງິນໃຊ້ເນາະ ກໍເລີຍພໍ່ຄົນນີ້ກໍເລີຍວ່າສັ່ງໃຫ້ລູກຫັ້ນນະກັບບ້ານ ໃຫ້ໄປເອົາຜົວຈີນ ຄວາມໃຝ່ຝັນຂອງພໍ່ນະ ຖືວ່າສົມຄວນຢູ່ພໍ່ນີ້ນະ ເຫັນແກ່ໄດ້ນະພີ່ນ້ອງ ເຫັນຄົນອື່ນໄດ້ແລ້ວຢາກໄດ້ພີ່ນ້ອງ. ຄຳວ່າຜົວຈີນນະ ມັນບໍ່ໄດ້ມີໝົດທຸກຄົນເດີ ແລ້ວກໍມັນບໍ່ໄດ້ດີໝົດທຸກຄົນເນາະ ຜູ້ໄດ້ກໍໄດ້ ຜູ້ດີກໍດີໄດ້ ຜູ້ເຂົາບໍ່ມີກໍບໍ່ມີເນາະ ເອົາໄປກໍທຸກກໍຍາກກໍມີ ບາງທີຖືກຕົກຖືກຕົ້ມໄປເນາະ ເຫັນກໍຫຼາຍຄົນແລ້ວຢູ່ທີ່ລາວນະ ທີ່ຄົນຈີນເນາະ ເອົາເມຍຢູ່ລາວນະເນາະ ເອົາໄປແລ້ວກໍຖືກຫາຍໂຕໄປເລີຍນະ ບໍ່ຮູ້ຫຍັງເລີຍເນາະ ເຮັດຫຍັງກໍບໍ່ໄດ້ເນາະ ຝາກເຖິງເຈົ້າໜ້າທີ່ ເຈົ້າໜ້າທີ່ກໍບໍ່ມີຫຍັງເລີຍເນາະ ເພາະວ່າເຂົາກໍຈະຊ່ວຍບໍ່ໄດ້ເນາະ ອັນນີ້ລະ ກໍຍ້ອນສາເຫດຕົວນີ້ລະ ຍ້ອນເປັນທາງພໍ່ແມ່ນີ້ແຫຼະເນາະ ບັງຄັບໃຫ້ລູກ ຢາກໃຫ້ລູກຫັ້ນມີອະນາຄົດທີ່ດີ ວ່າຊັ້ນຊະ ຢາກໃຫ້ໄປເອົາຜົວຈີນເນາະ ເພາະວ່າຄົນຈີນຫັ້ນມັນມີເງິນສ່ວນຫຼາຍນະ ເຂົາເຈົ້າຄິດແນວນີ້ເນາະ ທີ່ຈິງແລ້ວມັນບໍ່ແມ່ນແນວນີ້ພີ່ນ້ອງນະ ໃຫ້ມີສະຕິເນາະ ກ່ອນຈະໄດ້ຜົວຈີນນີ້ກະໃຫ້ເບິ່ງກ່ອນ ເຂົາເຈົ້າມີຫຍັງແດ່ ເຮັດຫຍັງແດ່ເນາະ ບາງທີມີພວກຕົ້ມຕຸນ ຫຼືວ່າແກ້ງຄອລເຊັນເຕີເນາະ ລັກພາຕົວໄປກໍໄດ້ ໄປແລ້ວກໍຫາຍຕົວເລີຍ ແຕ່ກໍບໍ່ສາມາດຈະກັບມາໄດ້ເນາະ. ດຽວເຮົາຟັງສຽງພໍ່ຂອງຜູ້ສາວນີ້ເນາະ ເວົ້າກ່ອນເນາະ ດຽວເຮົາຊິວ່າເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ. ຄົນເອີຍ ອັນນັ້ນລູກມີຜົວແລ້ວບໍ່ ດຽວນີ້ ຄັນບໍ່ ບໍ່ຖາມດູ ຄັນລູກບໍ່ມີຜົວກໍມາພີ້ ເປັນຫຍັງມາບ້ານ ມາຫາເອົາຜົວຈີນ ເປັນຫຍັງ? ນິດາເຂົາເອົາຜົວຈີນຈົນໄດ້ຂີ່ລົດວີໂກ້ແລ້ວໃດ໋ ດຽວນີ້ເຂົາມີລົດວີໂກ້ໃດ໋ ເຂົາມີເງິນມີຄຳແລ້ວ ພໍ່ແມ່ກໍໄດ້ເພິ່ງພາອາໄສນຳ. ຄັນລູກບໍ່ມີກໍມາເປັນຫຍັງ ຄັນບໍ່ມີຜົວກໍເປັນຫຍັງ ເງິນຫາຄຳຢູ່ພຸ້ນມັນກໍຍາກຫຼາຍ ບໍ່ໄດ້ນະ. ມາເອົາຜົວຈອກຜົວຈີນເດີລູກເອີຍ ພໍ່ກັບແມ່ເຂົາໄດ້ເພິ່ງພາອາໄສແດ່. ນິດານັ້ນອອກລົດວີໂກ້ຫັ້ນ ເຂົາມີເງິນມີຄຳເດ້ ເຂົາເອົາຜົວຈີນນະ.